ສະບາຍດີຕອນເຊົ້າວັນເສົາ. ມື້ນີ້ອາກາດດີດີ ຢູ່ຫາດຫົວດອນເບັງພວກເຮົາເນາະ. ພີ່ນ້ອງປ້ອງປາຍມາຢາມແຫຢາມມອງແລ້ວ ຕາມລຳນ້ຳຂອງນີ້. ອັນນີ້ຢູ່ຫາດຕອນເຊົ້າໆ ອາກາດເຢັນໆ. ອັນນີ້ກໍແມ່ນໂຄງການພັດທະນາຫາດ ຕ້ອນຮັບປີ 2020 2019 2020. ແມ່ນໂຄງການຈັດສັນເນື້ອທີ່ບ່ອນພັກຜ່ອນຢ່ອນໃຈ ໃຫ້ແກ່ພີ່ນ້ອງສີພັນດອນ ເມືອງໂຂງ ຈຳປາສັກຂອງພວກເຮົາເນາະ. ຜູ້ໃດບໍ່ເຄີຍໄດ້ມາທ່ຽວມາຊົມ ໄດ້ຍິນແຕ່ຊື່ແຕ່ສຽງ ກໍປີນີ້ໄດ້ມາຢາມເດີ. ນີ້ກຳລັງກໍ່ສ້າງເຮັດທາງເຂົ້າຮ້ານຢູ່ ເຮັດທາງຂຶ້ນຮ້ານນີ້. ຕອນນີ້ກໍເດີນທາງມາໄດ້ 85% ແລ້ວລະ ມໍຊິຈົບລະ. ສຳລັບ ມື້ນີ້ມາຢາມໄດ້ເນາະພີ່ນ້ອງເນາະ, ມີອາຫານການກິນ ຕຳໝາກຫຸ່ງ ທອດຂາໄກ່ ປີ້ງເອັນມື້ນີ້. ມີຂອງແກ້ມຂອງອັນນີ້ນະເດີພີ່ນ້ອງເດີ.